ສະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຟີຊິກສາດ, ເຊິ່ງຈະພານັກຮຽນມາແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ລະດັບເມືອງຂອງແຂວງຊຽງຂວາງ ປະຈຳສົກຮຽນ 2024-2025. ສະເພາະຄລິບນີ້ຈະພານັກຮຽນເຮົາມາແກ້ຂໍ້ທີ 1 ເທົ່ານັ້ນ. ສຳລັບຂໍ້ທີ 1 ນີ້ ເພິ່ນວ່າ ວົງຈອນໄຟຟ້າດັ່ງຮູບໜຶ່ງຕໍ່ໄປນີ້, ຫົວທຽນມີໝາຍເລກກຳກັບ 6 ໂວນ 12 ວັດ. ປິ່ນແຕ່ລະກ້ອນມີຜົນລົບລະດັບໄຟຟ້າເທົ່າກັນ ເທົ່າກັບ 1.5 ໂວນ. ຈົ່ງຊອກຫາ ຂໍ້ ກ ຄວາມຕ້ານໄຟຟ້າຂອງຫົວທຽນ, ຂໍ້ ຂ ກຳລັງໄຟຟ້າຂອງຫົວທຽນເມື່ອຕໍ່ໃສ່ປິ່ນສອງກ້ອນ ດັ່ງຮູບໜຶ່ງທີ່ເພິ່ນໃຫ້ມານີ້. ສຳລັບຮູບແຕ້ມນີ້ຖືວ່າມີຫົວທຽນໜຶ່ງດອກທີ່ມີໝາຍເລກກຳກັບ 6 ໂວນ 12 ວັດ ແລະ ຫົວທຽນດັ່ງກ່າວນີ້ກໍໄດ້ຕໍ່ໃສ່ປິ່ນສອງກ້ອນ, ເຊິ່ງປິ່ນສອງກ້ອນແມ່ນຕໍ່ລຽນກັນ. ແລ້ວເຮົາຈະແກ້ແນວໃດເນາະ? ຕໍ່ໄປນີ້ນັກຮຽນເຮົາພາກັນມາແກ້ໄປນຳກັນ. ເຮົາຮູ້ຫຍັງແດ່? ເຮົາມາເບິ່ງໄປນຳກັນ. ຢູ່ໃນນີ້ເຮົາຮູ້ວ່າຫົວທຽນນີ້ມີໝາຍເລກກຳກັບຄື 6 ໂວນ 12 ວັດ, ແຕ່ນັກຮຽນເຮົາຕ້ອງເຂົ້າໃຈວ່າໝາຍເລກກຳກັບນີ້ແມ່ນແນວໃດ. ສຳລັບໝາຍເລກກຳກັບນີ້ ໃຫ້ນັກຮຽນເຂົ້າໃຈວ່າເປັນຕົວເລກທີ່ເພິ່ນຂຽນຕິດໃສ່ຫົວທຽນ ຫຼືວ່າເຄື່ອງໃຊ້ໄຟຟ້ານະ. ບັນດາເຄື່ອງໃຊ້ໄຟຟ້າຕ່າງໆ ຈະເປັນໂທລະສັບ ຫຼື ໝໍ້ຫຸງເຂົ້າ ໝໍ້ກະທະຫຍັງຕ່າງໆ ຫຼືວ່າເຕົາລີດໄຟຟ້າ ເພິ່ນກໍມີໝາຍເລກກຳກັບນະ ເປັນຕົວເລກທີ່ເພິ່ນຂຽນຕິດໃສ່ເຄື່ອງໃຊ້ດັ່ງກ່າວນະ. ສະນັ້ນ ເຮົາຈະຂຽນແນວໃດສຳລັບຕົວເລກ 6 ໂວນ 12 ວັດນີ້? ຕົວເລກ 6 ໂວນນີ້ເຮົາມາຂຽນເປັນ U0 ເທົ່າກັບ 6 ໂວນ. ຕົວເລກ 12 ວັດນີ້ເຮົາມາຂຽນເປັນ P0 ເທົ່າກັບ 12 ວັດ. ບັດນີ້ປິ່ນແຕ່ລະກ້ອນນີ້ມີຜົນລົບລະດັບໄຟຟ້າເທົ່າກັນ ເທົ່າກັບ 1.5 ໂວນນະ ແລະ ມີຈັກກ້ອນ? ມີສອງກ້ອນ. ສະນັ້ນ ຕົວນີ້ເຮົາຂຽນເປັນ U1 ເທົ່າກັບ U2 ແລະ ເທົ່າກັບ 1.5 ໂວນ. ຂໍ້ ກ ນີ້ເພິ່ນໃຫ້ຊອກຫາຄວາມຕ້ານຂອງຫົວທຽນ. ເຮົາຂຽນຂໍ້ ກ ຢາກໄດ້ຄວາມຕ້ານກໍຂຽນ R ນີ້ເທົ່າກັບເທົ່າໃດ? ຂໍ້ ຂ ນີ້ເພິ່ນວ່າໃຫ້ຊອກກຳລັງໄຟຟ້າຂອງຫົວທຽນເມື່ອຕໍ່ໃສ່ປິ່ນສອງກ້ອນດັ່ງຮູບ. ສະແດງວ່າຂໍ້ ຂ ນີ້ເຮົາໄດ້ຊອກຫາກຳລັງໄຟຟ້າຕົວຈິງທີ່ຕໍ່ໃສ່ປິ່ນສອງກ້ອນດັ່ງຮູບນະ. ສະນັ້ນ ອັນນີ້ຖືວ່າເປັນບົດຮຽນໃຫ້ຮູ້ເນາະ ແລະ ຕໍ່ໄປເຮົາພາກັນມາແກ້ໄປນຳກັນ. ຢູ່ໃນນີ້ ຂໍ້ ກ ນີ້ເຮົາມາຊອກ R ນະ ຫຼືວ່າຈະຂຽນເປັນປະໂຫຍກພາສາລາວວ່າ ຊອກຫາຄວາມຕ້ານໄຟຟ້າຂອງຫົວທຽນ ແລ້ວຈຶ່ງຂຽນ R ກໍໄດ້, ແຕ່ວ່າຢູ່ໃນນີ້ຈະຂຽນຫຍໍ້ໆໃຫ້ວ່າຊອກຫາຄວາມຕ້ານໄຟຟ້າ ຫຼືວ່າຊອກ R ນະ. ເຮົາຊອກ R ນີ້ເຮົາໃຊ້ສູດໃດແດ່? ຕົວນີ້ຖືວ່າເຮົາໃຊ້ສູດ, ເຮົາຂຽນວ່າຕາມສູດ, ໃຊ້ສູດ P ເທົ່າກັບ U ກຳລັງສອງສ່ວນ R. P ຕົວນີ້ເຮົາໃຊ້ P0, U ຕົວນີ້ກໍໃຊ້ U0 ນະ. ເຮົາກໍຂຽນຕໍ່ໄປວ່າໄດ້ P0 ເທົ່າກັບ U0 ກຳລັງສອງສ່ວນໃຫ້ R ແລ້ວຖອນເອົາ R ຈະເທົ່າກັບ U0 ກຳລັງສອງສ່ວນໃຫ້ P0 ແລ້ວແທນຄ່າເຂົ້າໄປຈະໄດ້ R ເທົ່າກັບ U0 ກຳລັງສອງ, U0 ແມ່ນ 6 ຂຽນ 6 ກຳລັງສອງ ສ່ວນໃຫ້ P0, P0 ແມ່ນ 12 ກໍຂຽນ 12 ໃສ່ ເທົ່າກັບ 6 ກຳລັງສອງໄດ້ 36 ສ່ວນໃຫ້ 12 ເທົ່າກັບ 36 ສ່ວນໃຫ້ 12 ເທົ່າກັບ 3. ສະແດງວ່າຂໍ້ນີ້ເຮົາຈະໄດ້ R ນີ້ເທົ່າກັບ 3 ໂອມ. ຂໍ້ ຂ ຂໍ້ ຂ ນີ້ເຮົາຊອກຫາກຳລັງນະ, ເຮົາຂຽນວ່າຊອກກຳລັງຂອງຫົວທຽນ, ຊອກກຳລັງຂອງຫົວທຽນ ເມື່ອຕໍ່ໃສ່ປິ່ນສອງກ້ອນ, ເມື່ອຕໍ່ໃສ່ປິ່ນສອງກ້ອນ ຕາມສູດ ເຮົາໃຊ້ສູດໃດແດ່? ກໍໃຊ້ຕົວເກົ່ານີ້ແຫຼະ, ກໍໃຊ້ສູດ P ເທົ່າກັບ U ກຳລັງສອງສ່ວນໃຫ້ R. ແຕ່ວ່າຢູ່ໃນນີ້ U ຕົວນີ້ໃຫ້ເຂົ້າໃຈວ່າແມ່ນ U ລວມຂອງປິ່ນສອງກ້ອນນີ້. ສະນັ້ນ ປິ່ນສອງກ້ອນນີ້ເດ ຕໍ່ແນວໃດກັນ? ເຮົາຕ້ອງເຂົ້າໃຈນະ, ຕໍ່ລຽນກັນ. ຖ້າຕໍ່ລຽນກັນແລ້ວ U ລວມນີ້ຈະເທົ່າກັບ U1 ບວກໃຫ້ U2 ເພາະວ່າຕາມບົດຮຽນເຮົາໄດ້ຮຽນມາແລ້ວວ່າ ຜົນລົບລະດັບໄຟຟ້າຂອງການຕໍ່ເຄື່ອງໃຊ້ໄຟຟ້າ ຫຼືວ່າບໍ່ໄຟຟ້າແບບລຽນກັນນີ້ ແມ່ນຈະໄດ້ເອົາບວກເຂົ້າກັນ ຈຶ່ງເທົ່າກັບຕົວລວມນະ. ສະນັ້ນເຮົາກໍໄດ້ P ເທົ່າກັບ U ກຳລັງສອງ ແຕ່ວ່າ U ກຳລັງສອງນີ້ເທົ່າກັບ U1 ບວກ U2 ເຮົາກໍຂຽນ U1 ບວກໃຫ້ U2 ເຂົ້າມາເລີຍ ແລະຈຶ່ງຂຶ້ນກຳລັງສອງ ຈຶ່ງສ່ວນໃຫ້ R ແລ້ວແທນຄ່າເຂົ້າໄປ ເຮົາຈະໄດ້ U1 ກໍແມ່ນ 1.5 ບວກໃຫ້ U2 ກໍແມ່ນ 1.5 ກຳລັງສອງ ສ່ວນໃຫ້ 3 ເທົ່າກັບ 1.5 ບວກ 1.5 ເທົ່າກັບ 3 ໝົດກຳລັງສອງ ສ່ວນໃຫ້ 3 ເທົ່າກັບ 3 ກຳລັງສອງ ເທົ່າກັບ 9 ສ່ວນໃຫ້ 3 9 ສ່ວນ 3 ເທົ່າກັບ 3. ສະແດງວ່າຂໍ້ ຂ ນີ້ ເຮົາໄດ້ກຳລັງຂອງຫົວທຽນເມື່ອຕໍ່ໃສ່ປິ່ນສອງກ້ອນ ແມ່ນມີຄ່າເທົ່າກັບ 3 ວັດ.